ເອົາ ສະບາຍດີ ນີ້ກໍເປັນຕອນເຊົ້າ ມາແຕ່ວຽງ ມາບ້ານຫົວຂົວ ເມືອງນາຊາຍທອງ ມາຫຼິ້ນນຳອ່າວປ່ຽນ ມາແຕ່ເຊົ້າເດ້ ເພາະວ່າຢາກຮູ້ຈັກວ່າແຕ່ລະມື້ການດຳລົງຊີວິດເພິ່ນເຮັດຫຍັງແດ່. ກະເຮົາຮູ້ຈັກຢູ່ແລ້ວ ເພິ່ນມີເປັດ ມີໄກ່ ມີນັ້ນມີນີ້ເນາະ ເພາະວ່າການງານເພິ່ນບໍ່ມີ ແລ້ວກະມີແຕ່ວ່າອາໄສຢູ່ຈັ່ງຊີ້ແຫຼະ ກິນຈັ່ງຊີ້ແລ້ວ ແຕ່ລະມື້ກະລ້ຽງເປັດລ້ຽງໄກ່ ເຮັດຮົ້ວເຮັດສວນ ມີສະປູສະປາ ແລ້ວເຮົາຊິພາໄປເບິ່ງວ່າ ການໃຊ້ຊີວິດຂອງເພິ່ນແຕ່ລະມື້ເຮັດຫຍັງແດ່ ມີຫຍັງແດ່ ເອົາເງິນເອົາຄຳໃສມາໃຊ້ມາຈ່າຍ. ຊີວິດຂອງພີ່ນ້ອງເຮົາຢູ່ລາວ ກະຖ້າວ່າບໍ່ມີລາມີການ ກໍຕ້ອງໄດ້ເຮັດຮົ້ວເຮັດສວນ ເພື່ອລ້ຽງຊີວິດ ມັນກໍເປັນແນວນັ້ນເດີ. ເອົາ ຊິພາໄປເບິ່ງ. ອ້າວ ເລີ່ມຕົ້ນກໍມາພໍ້ເພິ່ນແຕ່ເຊົ້າໆເລີຍ. ບາດນີ້ວ່າແຕ່ລະມື້ຊີວິດປະຈຳວັນກໍແມ່ນແບບນີ້ເນາະ ໃສ່ເບັດ. ນີ້ແຫຼະ ນີ້ກໍຄືສວນເພິ່ນດ້ານອີກດ້ານໜຶ່ງ ສວນ ແລ້ວກໍມີສະມີນ້ຳ. ກີ້ນີ້ຖາມເພິ່ນແລ້ວ ບາງມື້ກໍໃສ່ ບາງມື້ກໍບໍ່ໃສ່. ຕອນນີ້ກຳລັງ ເບັດໃສ່ມື້ຄືນນີ້ແມ່ນບໍ່? ໂອ້ ໃສ່ໄວ້ແຕ່ມື້ຄືນນີ້. ແລ້ວ ໃສ່ເຫຍື່ອຂີ້ກະເດືອນ. ຂີ້ກະເດືອນ. ບໍ່ໄດ້ໃສ່ຫຼາຍມື້ແລ້ວລະ ລອງໃສ່ລອງເບິ່ງ ມັນບໍ່ມີອາຫານການກິນເດ້. ມັນຊິເປັນແນວໃດນະ? ເອົາໄປຈາມ ມາຢາມລອງເບິ່ງ ມັນຊິໄດ້ບໍ່? ໃສ່ພໍໄດ້ກິນແມ່ນບໍ່? ອັນນີ້ມັນກໍ ໂອ້ ແຕ່ລະອັນສີ່ຫ້າມື້ຍັງໃສ່ເທື່ອໜຶ່ງ. ຢາມມັນກໍເດີ. ໂອ້ ບໍ່ເຫັນມີຫຍັງ. ວ້າຍ ລ່ອນເບິດໄອ້ນີ້. ເບັດລ່ອນລະ ເອົາໄປ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ແຕ່ລະມື້ນີ້ກໍໃສ່ແບບ 10-20 ຫຼັງໄປຊັ້ນແຫຼະ ພໍໄດ້ປົ່ນໄດ້ແຈ່ວໄປຊັ້ນຫວາ. ພໍໄດ້ອັນ ໄດ້ຂາຍພ້ອມບາງເທື່ອເນາະ. ພໍໄດ້ອາຫານການກິນ. ໄດ້ຂາຍພ້ອມຫັ້ນແລ້ວລະ ຂາຍຢູ່ ແຕ່ວ່າເຮົາມີບ່ອນໃສ່ເບັດ. ໂອ້ຍ ຫຼັງທີສອງ ອັນນີ້ກໍບໍ່ໄດ້ນີ້. ໂອ້ຍ ລ່ອນເບິດ. ມັນກໍເປັນເລື່ອງປົກກະຕິ ບໍ່ແມ່ນວ່າຊິໃສ່ເບັດເສຍມັນຖືກທຸກຫຼັງ ມັນກໍບໍ່ຖືກລະເວີຍ. ມັນກໍດັບໝົດລະປາ. ອ້າຍນີ້ຢ້ານຖືກບໍ່ຈັກນີ້ນະ. ໃສ່ຂີ້ກະເດືອນບໍ່? ອັນເຫຍື່ອຂີ້ກະເດືອນເດ້ໆໆ. ໂອ້ ປາດຸກ ປາດຸກ ປາດຸກນາເດ້ນີ້. ປາດຸກນາເດ້ພຸ້ນ. ໂອ້ ດອກ ແນວໃສ່ທົ່ງນາເນາະ. ໄປປົ່ນຄັກໄດ້ນີ້ເນາະ. ໄດ້ແລ້ວ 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 ໝານແລ້ວ. ພໍດີໄດ້ໃສ່ບັກເຂືອ ປົ່ນໃສ່ບັກເຂືອ. ປົ່ນໃສ່ບັກເຂືອແລ້ວມັນຕົວນ້ອຍເດ້. ແໝ ໄດ້ເລື່ອງແລ້ວ. ແລ້ວກໍເອົາໄວ້ມື້ໜ້າຈັ່ງໃສ່ໃໝ່. ໃສ່ຕອນຊິໄປນອນແລ້ວມາໃສ່ໄວ້ຊະຫວາ? ຕອນແລງ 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 ຄ່ຳໆ ຄ່ຳໆແຫຼະ. ສຸດແທ້ແລ້ວ ບາງມື້ ບາງມື້ກໍບໍ່ໃສ່. ເອົາແຕ່ມື້ໄດ້ດຸແຫຼະ. ໂອ້ ອ້າຍນີ້ຍັງແມ່ນປາຫຍັງເນາະນີ້ເນາະ ພັນລຸ່ມຢູ່ນີ້ເນາະ. ໂອ້ ຖືກອີກແລ້ວ. ນີ້ ປາເຂັງ. ໂອ້ ປາເຂັງນີ້ຄັກແລ້ວບໍ່ນີ້ ໄປອັນ ປີ້ງກໍຄັກເດ້ປາເຂັງ. ປາເຂັງ ປາເຂັງນາ. ເອົາ ໂຊກດີຕົວະຊິນະ. ກູພ້ອມເດ້ ຄັນເຊັ່ນເຂົາລັກໄດ້ເບັດກໍໄດ້. ລັກເບັດ ກໍ ນີ້ເດ້ ຫາຢູ່ຫາກິນແບບອັນທຳມະຊາດບ້ານນາເຮົາເນາະ. ເຂົາກໍຊິຢືມໄປໃຊ້ຕົວະ ເຂົາວ່າບໍ່ມີເຈົ້າຂອງ. ແມ່ນແຫຼະ. ໃຄຢູ່ ເຈົ້າມີໝ່ອງໃສ່ເບັດໃສ່ຫຍັງ? ໂອ້ ອ້າຍນີ້ກໍສາຍເບັດ ຄືວ່າກົງຄົງນົງລະຢ້ານຖືກຢູ່ນີ້ກໍໄດ້ເນາະ. ເດ້ ໂອ້ ປາເຂັງອີກແລ້ວ ມັນຄືວ່າໝານປາເຂັງແທ້ເບັດຂ້ອຍນີ້. ແໝ ພໍດີປາເຂັງລະແຊບ ປີ້ງແຊບ. ຕົວໃຫຍ່ດີເນາະ ປາເຂັງຕົວໃຫຍ່ດີເວີຍ ຕົວໃຫຍ່ເຕີບເລີຍ. ໂອ້ ຕາມຂີ້ກະເດືອນເດີເຫຍື່ອມັນ. ປາເຂັງກັບຂີ້ກະເດືອນມັນມັກເຂົ້າກັນຢູ່ແລ້ວ. ເບັດກໍເບັດທຳມະຊາດ ເຮັດແບບເບັດບູຮານນີ້. ເອົາ ຢາມຕໍ່ໄປ. ໂອ້ຍ ຕົວນີ້ກໍບໍ່ຖືກ ສ່ຳນີ້ລ່ອນແລ້ວ. ນີ້ກໍລ່ອນວະນີ້. ລ່ອນແລ້ວ ມັນກິນອາຫານໄປເບິດແລ້ວນີ້. ນີ້ ອັນນີ້ກໍຄືຊີວິດປະຈຳວັນຂອງເພິ່ນແຕ່ລະມື້ ແບບນີ້ແຫຼະ. ແຕ່ວ່າເບັດນີ້ເປັນບາງມື້ໃສ່ ບາງມື້ຫຼືສອງມື້ ເອົາສຸດໆແລ້ວ ແຕ່ໄດ້ດຸໄດ້ໝັ່ນແລ້ວເນາະ. ນີ້ໆ ອັນນີ້ກໍແມ່ນຕົວນີ້ ຫຼັງນີ້ ຄືແທ້ຫຼັງນີ້. ໂອ້ ຫຼັງນີ້ແມ່ນເກົ່າບໍ່? ໂອ້ ປາເຂັງອີກແລ້ວ. ໜອງນີ້ມີແຕ່ປາເຂັງເນາະ. ໜອງນີ້ປາເຂັງຫຼາຍຕົວະ ເສັ້ນໜອງນີ້. ເດ້ ປາເຂັງ ປາເຂັງຫຼາຍ. ໄດ້ຈັກໂຕໜຶ່ງ ສອງສາມໂຕເນາະ ພໍໄດ້ປົ່ນເນາະ. ໄດ້ປົ່ນ ບໍ່ມີປາດຸກປາຄໍ່ເນາະ. ບໍ່ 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 ບໍ່. ເບິດແລ້ວບາດນີ້. ເບິດແລ້ວແຖວນີ້ພຸ້ນແລ້ວ ຍັງແຕ່ແຖວ ນີ້ເພິ່ນຊິເອົາເຮືອໄປບາດນີ້ນະ. ໄປຢາມເບັດກ່ອນເດີ. ຊິໄປຢາມເບັດກ່ອນ. ໂຕນັ້ນມັນຍ່າງໄດ້ເດ້ ໂຕນີ້ຕ້ອງໄດ້ ຂີ່ໄປນຳເພິ່ນ ເພາະວ່າຢ້ານເຮືອລົ້ມ ຕ້ອງໄດ້ພາຍເຮືອໄປ ນ້ຳມັນແຫ້ງເດ້. ຊິໄປລັດ ໄປຜູ້ດຽວ ກໍຈັກຊິລອດຫຼືບໍ່ລອດນີ້. ໄປເບິ່ງ. ນີ້ແຫຼະ ອັນນັ້ນ ໂອ້ໂຫ ຮະ ຢ້ານຖືກຢູ່ບໍ່ຈັກນີ້ນະ. ໃສ ໄດ້ເຫາະ? ນີ້ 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 ໂອ້ຍ ປາເຂັງອີກແລ້ວ. ປາເຂັງໝານເອົາແທ້ໆເນາະ ປາເຂັງນີ້ເນາະ. ໜອງນີ້ວ່າມີແຕ່ປາເຂັງເດ້. ປາເຂັງກໍຢາກປີ້ງແຊບເດີ ປາເຂັງເດີ. ໄດ້ປີ້ງຢູ່ດອກ ພໍໄດ້. ໂອ້ ມີຜັກບົ້ງພ້ອມຕົວະ ຊິແຄມນ້ຳນີ້ ຜັກກາດຢູ່ດອກ. ຜັກບົ້ງນີ້ໄປຕົ້ມໃຫ້ໝູ. ໂອ້ຍ ຄັນໃດກໍບໍ່ໄດ້ ເປັນຈັ່ງໃດ? ໄດ້ຢູ່ຕິບໍ່? ໝານຢູ່ຕິບໍ່? ໃສ່ແຕ່ລະເທື່ອມັນກໍພໍໄດ້ກິນຢູ່ເດ້ ໜອງປາແຖວນີ້ ນີ້ ນີ້ຄັນໜຶ່ງ. ໂອ້ຍ ຫຼຸດ ໂອ້ ບໍ່ແມ່ນ ລ່ອນ ລ່ອນ ລ່ອນຫວາ? ລ່ອນ ລ່ອນ. ໂອ້ຍ ປານ້ອຍແຫບກິນໝົດແລ້ວ. ໂອ້ຍ ມັນໄດ້ບໍ່ ຕອນນັ້ນຄືເໜັງໆ ໂອ້ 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 ເໜັງໆແລ້ວເດ້. ຖືກຢູ່ດອກອ້າຍນີ້ ຈັກແມ່ນປາຫຍັງເດີນີ້ເດີ. ຄັນເບັດເໜັງນວນນຽນນວນນຽນ ໄປລອງເບິ່ງ. ໂອ້ ປາຄໍ ປາຄໍ. ໂອ້ ໄດ້ໃສວະ? ເດ້ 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 ໄດ້ແລ້ວບາດນີ້. ເອົາໃສ່ເຮືອຫັ້ນ. ໄດ້ແລ້ວ ໝານແລ້ວ ໝານແລ້ວ. ປາຄໍໃຫຍ່ ໃຫຍ່ເຕີບ. ພໍໄດ້ຕົ້ມແລ້ວ. ເດ້ ຍັງອີກຢູ່ຫວາ? ຍັງ ຫຼາຍຄັນຢູ່ນະ ໃສ່ໄປແຖວນັ້ນ. ໄດ້ພາຍເຮືອໄປ ເຮືອກໍພໍກະເທີນ. ເອົາມາທາງຂ້າງນີ້ໄດ້ຢູ່ ນີ້ ຈັກໜ່ອຍຕຳແລ້ວເດ້ນະ ໄດ້ແລ້ວບາດນີ້. ໂອ້ ເດ້ ຕົວນີ້ກໍໄດ້. ໂອ້ ຕົວນີ້ຖືກແມ່ນບໍ່? ຄືຢູ່ເດ້ເນາະ. ເດ້ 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 ຈະແມ່ນປາຫຍັງແລ້ວນີ້ນະ. ນ້ຳກໍແຫ້ງຫຼາຍແລ້ວ ໄປກໍຍາກ. ໂອ້ ປາເຂັງອີກແລ້ວ. ໂອ້ຍ ໜອງມີແຕ່ປາເຂັງ ໄດ້ປາເຂັງອີກແລ້ວ. ອັນນີ້ຜົນງານໃສ່ເບັດມື້ນີ້ໄດ້ເທົ່ານີ້ແລ້ວເນາະ. ປາດຸກຕົວໜຶ່ງ ປາຄໍຕົວໜຶ່ງ ເຫຼືອນັ້ນມີແຕ່ປາເຂັງ. ເບັດແລ້ວກໍເມືອເກືອເປັດບາດນີ້. ເປັດ ວຽກປະຈຳວັນ ເປັດໄຂ່ແລ້ວນີ້ ນີ້ ເປັດກໍບໍ່ຫຼາຍດອກ 30 ປາຍບໍ່? 26 27 28 29 30 ໂຕແລ້ວ. ໂອ້ ລ້ຽງຫຼາຍບໍ່ໄດ້ ມັນອາຫານມັນບໍ່ໄຫວນະ. ໃສ່ ແບບຕາສະອອນ ແບບ ມື້ນີ້ເກືອເພິ່ນພິເສດເດ້ນີ້. ເອົາຫົວອາຫານເກືອ ຫົວອາຫານເລີຍ ເພື່ອໃຫ້ມັນໄຂ່. ເກືອແລ້ວ ແລ້ວກໍປ່ອຍມັນລົງທົ່ງນາພຸ້ນເດ້. ປ່ອຍໄປ ໄຂ່ໄດ້ມີໜອງ. ມັນມີໜອງ ມີໜອງເດ້. ມັນມີປະຕູພິເສດຂອງມັນເດ້. ປະຕູອັນລົກເປັດໄປເຮັດແບບອັດຕະໂນມັດເດ້. ເຫັນບໍ່? ໂອ້ ເປັດ 26 ໂຕ ບໍ່ຫຼາຍ. ແລ້ວມີເປັດດຽວອື່ນອີກ. ມັນມີໂຕຜູ້ຢູ່ສາມສີ່ໂຕນີ້ແຫຼະ. ແລ້ວມີເປັດອັນ ແຕ່ລະມື້ມັນກໍໄດ້ປະມານ 20 ປາຍໜ່ວຍ. ເປັດເທບເປັດຫຍັງກໍມີອີກຄອກໜຶ່ງໄດ້ບໍ່? ບໍ່ ອັນນີ້ເປັນເປັດກາບ ເປັດໄຂ່ສະເພາະເດ້. ກາບບໍ່? ເປັດໄຂ່ສະເພາະ. ແຕ່ລະມື້ກໍພໍໄດ້ເກັບໄຂ່ເດ້ ມັນກໍໄຂ່ຍ້າຍໄວ້ແຖວນີ້ແຫຼະ. ອັນປ່ອຍມັນກ່ອນວ່າ ຫຼືວ່າເກັບເລີຍໄຂ່? ບໍ່ ເກັບເລີຍໂລດແລ້ວນີ້ເດ້. ໃສ່ໄຂ່ ອັນເປັດອັນນີ້ມັນມັກໄຂ່ເປັນຈຸດເປັນຈຸດ. ໄຂ່ທຸກມື້ຫວາ? ໄຂ່ທຸກມື້ແຫຼະ ແຕ່ລະມື້ກໍໄດ້ມາເກັບ. ນີ້ ໂອ້ ນີ້ຫວາ? ມັນຈະໄຂ່ເປັນຈຸດເປັນຈຸດ. ອັນນີ້ຫວາ? ນີ້ ສ່ວນຫຼາຍມັນໄຂ່ ສ່ວນຫຼາຍມັນໄຂ່ນຳກັນຫວາ? ມັນໄຂ່ ມັນເຄີຍໄຂ່ບ່ອນນັ້ນ ມັນກໍໄຂ່ບ່ອນນັ້ນ ເປັດອັນນີ້ນະ. ນີ້ ອໍ ມັນຈະເປັນຈຸດເປັນຈຸດມັນ ໜ່ວຍໃຫຍ່ ເພາະວ່າມັນໄດ້ກິນຫອຍກິນອັນນັ້ນເດ້. ຫອຍຫົວອາຫານ ກິນຫອຍແລ້ວກໍເກືອຫົວອາຫານໄດ້ ຫ້ຳແດ່ມັນກໍ ໂອ້ ຫອຍນຳສະນີ້ຫວາ? ພຸ້ນແຫຼະ ທົ່ງນາພຸ້ນແຫຼະ ທົ່ງນາ ບ່ອນເຮົາໃສ່ເບັດ. ນີ້ ມັນໄຂ່ເປັນຈຸດເປັນຈຸດເວີຍນີ້. ນີ້ ແຕ່ລະມື້ກໍໄດ້ເກັບໄຂ່. ດຽວ ນີ້ ໄຂ່ຢາຍໄປໄດ້ນີ້ ນີ້. ໂອ້ ມັນໄຂ່ຕຳ ມີຕົວຊັ້ນນະ. ນີ້ ໄຂ່ແລ້ວມັນ ໄຂ່ ມັນຄວັດອັນນັ້ນປົກໄວ້ເດ້ ເປັດອັນນີ້ນະ. ແມ່ນຫວາ? ເດ້ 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 ຢູ່ພຸ້ນກໍມີ. ໂອ້ ມັນເປັນຫຍັງໄປເຮັດອັນນັ້ນ? ມັນຄວັດອັນນ່າ ມັນຄວັດຂີ້ເຫຍື້ອປົກໄວ້ເດ້ ມັນ ນັ້ນຕິ ບໍ່ຮູ້ນຳ ໄຂ່ແລ້ວກໍຄວັດຂີ້ເຫຍື້ອປົກໄວ້ເດ້. ເປັດນີ້ມັນກໍສັນຊາດຕະຍານຂອງມັນ ສັນຊາດຕະຍານຂອງມັນ. ລາງເທື່ອມັນກໍໄຂ່ໄປເທື່ອໄປເທື່ອພື້ນມີຕົວະບໍ? ໄຂ່ນຳບໍ່ດື້ກໍມີ ມັນ ບາງເທື່ອ ສ່ວນຫຼາຍມັນໄຂ່ອັນນ່າເປັນຈຸດ ຈຸດເປັນຈຸດ. ແລ້ວລະວະນີ້? ໂອ້ຍ ຢູ່ແຖວນີ້ກໍມີ ນີ້ ມັນລີໄຂ່ເດ້ ລີໄຂ່ອີກ. ເບິ່ງເດີ ຊິມີບໍ່ນີ້ ຢູ່ໂກນພີ້ກໍມີນະ ພີ່ນະ ວ່າ ມັນໄປໄຂ່ອ້ອມທີ່ບໍ່ຊັ້ນນະ? ນີ້ ແມ່ນບໍ່? ເຫັນບໍ່? ນີ້ ນີ້ ມັນໄຂ່ແລ້ວມັນປົກໄວ້ເດ້. ໂອ້ ນີ້ ພີ້ ຢູ່ຂຸມນີ້ກໍມີນີ້ ລອງເດີນີ້. ຂຸມມີອີກບໍ່ຫັ້ນ? ລອງເບິ່ງ ມີບໍ່? ນີ້ ນີ້. ໂອ້ ມັນໄປລັກໄຂ່ ໄປລັກໄຂ່ຢູ່ອ້ອມທີ່ຕົວະຊັ້ນນະ. ເອີ ແໝ ສອງ ແໝ ເດ້ ມັນໄດ້ ໃຫຍ່ດີ ຈົກເອົາເລີຍ. ໂອ້ຍ ສອງໜ່ວຍນີ້ ມັນເຄີຍໄຂ່ຢູ່ບໍ່? ມັນໄຂ່ຢູ່ ຢູ່ພຸ້ນກໍມີເຫັນຢູ່ນະ. ໂອ້ຍ ມັນໄຂ່ທຸກໂຕຕົວະຊັ້ນນະ ເປັດນີ້ນະ. ໄຂ່ບໍ່ມີແລ້ວລະ ໄຂ່ສະສາຍນະ. ໂອ້ ເດ້ ຈັ່ງຊີ້ມັນກໍໄຂ່ແລ້ວມັນກໍປົກໄວ້. ໂອ້ ມັນຮູ້ຈັກຂວາງ ໜ່ວຍໃຫຍ່ອີກ ໜ່ວຍໃຫຍ່ແຫຼະ ມັນໄດ້ກິນຫອຍກິນປານຳທົ່ງນາເດ້. ເຮົາຕ້ອງລ້ຽງອາຫານມັນ ກິນຫອຍກິນປາ. ເຮົາລ້ຽງແບບປະຢັດແດ່ ບໍ່ໄດ້ເກືອຫຼາຍ ໃຫ້ມັນໄປຫາກິນເອງແດ່. ບໍ່ໄດ້ລົງທຶນຊື້ຫົວອາຫານຫຍັງຫຼາຍ. ເສັດແລ້ວ ໃສ່ຫົວອາຫານແຕ່ອັນຖ້ວຍດຽວໜຶ່ງ ເກືອແລ້ວເລີຍ. ເບິດແລ້ວບໍ່ນີ້? ອອກໄປບັດນີ້. ເອີ ແລ້ວກໍປ່ອຍມັນອອກໄປ ແລ້ວມັນຫາກອອກໄປເອງ ມື້ແລງມັນ ໄກ່ນ້ອຍອະນຸບານຢູ່. ເກືອມັນວະນີ້? ເກືອແລ້ວ ຖິ້ມໃສ່ແລ້ວກໍແລ້ວ ແລ້ວນ້ຳກໍມີແລ້ວເດ້. ອໍ ໄກ່ນ້ອຍອະນຸບານ. ກໍໄດ້ເດືອນປາຍສ່ຳນັ້ນແຫຼະ 10 ປາຍໂຕ. ນີ້ກໍຫ້ອງນ້ຳທາງນອກຕົວນີ້ນະ ແບບງ່າຍໆ. ໄປເບິ່ງມີຫຍັງອີກບາດນີ້? ມີ ວ່າຊິເກືອໝູເດ້ບາດນີ້. ເກືອໝູຫວາ? ໄກ່ ມີໄກ່ພ້ອມ. ໄກ່ນີ້ມັນອອກເອງບໍ່ໄກ່? ໄກ່ ຍາມມື້ເຊົ້າມັນໄປເອງ ມັນອອກມາເອງ ບໍ່ຕ້ອງໄດ້ຂັງມັນໄວ້ຕົວະ. ກໍກິນບໍ່ໄຫວເດ້ ບໍ່ໄຫວກໍໄດ້ຂາຍຕົວະບໍ່ໄຂ່? ໂອ້ ໄດ້ຂາຍເດ້ ຂາຍຊື້ແກບຊື້ຮຳເດ້. ຊີວິດແຕ່ລະມື້ກໍແບບນີ້ທຸກມື້ຕົວະ. ອັນເກືອເປັດແລ້ວ ແລ້ວກໍເກືອໝູບາດນີ້. ທຸກມື້ແມ່ນວຽກປະຈຳວັນ ຕາມລາຍການ. ອາຫານໝູກໍບໍ່ໄດ້ຍາກ ໃສ່ຜັກ ໃສ່ຜັກ ໃສ່ເສດອາຫານເດ້. ສ່ວນນີ້ໃສ່ແລ້ວນີ້ ນີ້ອາຫານໝູກໍໄດ້ ນຳໃສ່ອັນນ່າວັດສະດຸ. ຕົ້ມລຽບຮ້ອຍລະ. ບໍ່ໄດ້ຕົ້ມເລີຍ ສົດໆເລີຍ. ໂອ້ ສົດໆ ມາຈາກຮ້ານອາຫານບໍ່ ຫຼືວ່າ ເອົາຢູ່ຮ້ານອາຫານ ຮ້ານອາຫານ ເຂົາ ຮ້ານເຝີ ຮ້ານເຝີ ຮ້ານເຂົ້າປຽກແຖວບ້ານເຮົານີ້ແຫຼະ. ວຽກບໍ່ແມ່ນວຽກທຳມະດາ ກໍວຽກຍາກເຕີບ ຕ້ອງດຸຕ້ອງດັນ ເຮັດໄປແລ້ວກໍທຳມະດາແຫຼະ ຕ້ອງດຸແດ່ເດ້. ໄດ້ຂະຫຍັນໜ້ອຍໜຶ່ງ ຕື່ນເດິກລຸກເຊົ້າແລ້ວ ມັນຈັ່ງໄຫວມັນເດ້. ແນວລາຍໄດ້ກໍຢູ່ນີ້ໝົດ ຊິເທົ່າໄປເນາະ. ຄັນຮອດຍາມເພິ່ນແລ້ວກໍຮ້ອງຟົດສະໜັ່ນນະເດ້. ເດ້ ປະສົມແລ້ວແລ້ວເດ້ນີ້. ໂອ້ ໄປ ມື້ໜຶ່ງເກືອສອງເທື່ອເດ້ ໝູກໍໄດ້. ເອີ ເຊົ້າແລງແຫຼະ ມັນເຊົ້າແລ້ວນີ້. ມື້ນີ້ເກືອສວຍເດ້ນີ້ ທຳມະດາເກືອເຊົ້າກວ່ານີ້ ຂາໄປຢາມເບັດຢາມນັ້ນຢູ່ເດ້. ຂາໄປຢາມເບັດ ໃສ່ຫຳໜ້ອຍໜຶ່ງ. ບໍ່ໄດ້ໃສ່ຫຼາຍຫວາ? ເຮັດແບບບຸບເຟນະ. ຊວນຕັກໃສ່ໂລດ. ບຸບເຟບໍ່? ໂອ້ ມັນຫິວເດ້ນີ້ນະ. ເອົາ ເອົາ ໃສ່ໄປ ໂຕນີ້ໂຕໃຫຍ່ນະ ໝູໂຕນີ້. ເອີ ຖືພາໄດ້ ເດືອນໜ້ານີ້ກໍກຳໄດ້ເດືອນ 3. ປີນີ້ມັນກຳ ປີນີ້ມັນຖືພາຈັກເທື່ອ? ເອີ ປະມານສອງເທື່ອ. ສອງເທື່ອ. ປີໜຶ່ງໄດ້ສອງລອບ. ລອບລະ ຖືພາກໍ 115 ວັນ. ລູກຈັກໂຕ? ລູກຈັກໂຕ? ສ່ວນຫຼາຍມັນແປດເກົ້າໂຕ 10 ໂຕນີ້ແຫຼະ. ໝູອັນນີ້ມັນລູກບໍ່ຫຼາຍ ມັນຊອດໝູປ່ານີ້. ອັນນີ້ກໍມີເປັດເທບຕົວະຊິນີ້ນະ. ເອີ ເປັດໃກ້ຊິອອກແລ້ວເດ້ ໃກ້ຊິໄດ້ຂາຍແລ້ວ. ໂອ້ ເຂົາລ້ຽງຂາຍ. ອີກ 2-3 ມື້ເຂົາກໍມາເອົາແລ້ວ. ເປັດອັນນີ້ມັນບໍ່ໄຂ່ຕົວະ? ໄຂ່ຄືກັນ. ໄຂ່ກັນຫວາ? ແຕ່ວ່າ ໄຂ່ທຳມະຊາດ. ເຮົາຂາຍອັນໄດ້ 2 ໂລແລ້ວ ເຮົາຂາຍອອກເລີຍ. ເອີ ນີ້ກໍໝູນ້ອຍນີ້ນະ. ອັນທີ່ວ່າເປັດແລ່ນຢູ່ຕາມກາງບ້ານນີ້ຂອງເຈົ້າຫວາ? ແມ່ນແຫຼະ. ມັນອອກເອງ ໂຕນີ້ບໍ່ໄດ້ຂັງບໍ່? ອັນນີ້ມັນເປັນເປັດເທບເນາະ. ເປັດເທບ. ມັນເປັນແມ່ພັນມັນ. ໃຫ້ໝູນ້ອຍກໍກິນ. ຂາຍຄືກັນ ເປັດເທບກໍຂາຍຄືກັນ. ບໍ່ ໂຕນີ້ເປັນແມ່ພັນພໍ່ພັນມັນມີ. ໂຕນີ້ເກັບໄວ້ແມ່ນບໍ່? ຂາຍລູກມັນ. ໄດ້ໝູນ້ອຍເຫຼືອແຕ່ສີ່ໂຕແລ້ວ. ໂຕນີ້ໝູລາດ ໂຕນີ້ໝູລາດ. ຮຶບ ບັ້ມ. ນີ້ອີກລາຍໜຶ່ງ. ອັນນີ້ກໍຖືຜ່ານແລ້ວນີ້. ແໝ ຈັ່ງໃດກໍໄດ້ຂາຍລູກມັນຊິຕົວນີ້. ໂອ້ ເດືອນ 5 ພຸ້ນຍັງຊິກຳໄອ້ນີ້. ກິນຜັກນີ້ອາຫານມັນເດ້. ນີ້ ຕົ້ນທຶນປະຢັດສຸດ. ຕົວດຽວບໍ່? ຄອກນີ້ຕົວດຽວ. ໃສ່ສອງບໍ່ໄດ້. ຄອກລະໂຕ. ກັດກັນ. ບໍ່ໄດ້ເດ້ ມັນກັດກັນເດ້. ພີ້ ໂຕແມ່ໃຫຍ່ມັນຢູ່ເທິງພີ້. ພວກນີ້ກິນຫຼາຍ ພວກນີ້. ຍັງອີກພີ້ວະ? ນີ້ ຖືພາ. ໂອ້ ຕົວນັ້ນຊິອອກແລ້ວເດ້ນັ້ນ ເຫັນບໍ່? ມັນຢາກກິນເຂົ້າຫຼາຍ ເຫັນບໍ່? ມັນຊິອອກເດ້ນັ້ນນະ. ເອົາແມ່ ແມ່ຍົກມັນຂຶ້ນແມ່ນະ. ມັນບໍ່ອອກດອກ. ອອກເດ້ນັ້ນນະ. ມັນຮັກແນວນັ້ນອອກບໍ່ໄດ້ ໄອ້ນີ້. ວະ ມັນຫິວຫຼາຍ. ຖືພາເບິດແລ້ວ. ສອງຄອກນີ້ບໍ່ມີວະ? ບໍ່ ປ່ອຍອອກເບິດແລ້ວ. ນີ້ ອາຫານນີ້ ໝູມັນກິນຫຼາຍປານພຸ້ນວະ. ໂອ້ ບໍ່ພໍແລ້ວ ນ້ອງ ຕາຍ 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 ຕາຍ. ລອບສອງແລ້ວ. ໂອ້ ບໍ່ໄຫວເດ້ເນາະ. ຊິເອົາອາຫານໃສ່ມາໃຫ້ມັນກະເດຍກະດໍນີ້. ສ່ຳນີ້ບໍ່ພໍມັນເດ້. ມັນຂໍກິນອີກເດ້. ນີ້ ອັນນີ້ພໍ່ພັນເພິ່ນ ໄອ້ດຳກຶກໆ ອັນນີ້ພໍ່ພັນເປັນຕາຢ້ານ. ສ່ຳນັ້ນບໍ່ໄດ້ພໍ ກິນຫຼາຍໝູນີ້ນະ. ພໍ່ພັນນີ້ໝາຍຄວາມເອົາຕົວແນວມັນຫວາ ເປັນເອົາໄປ ເອົາໄວ້ເຊີງຕົວແມ່ນີ້. ແມ່ນບໍ່? ຕົວນີ້ນະ ມັນຄ້າຍໆຄືວ່າໝູ ຄືໝູປ່າ. ມັນກິນຫຼາຍໂພດຫັ້ນ ກິນຫຼາຍແລ້ວມັນ ອ້າຍນີ້ຢາກອອກມາເດ້ ອ້າຍນີ້ຕອນນັ້ນ. ເອົາໄປ ຍັງແລ້ວ ບາດນີ້ເກືອໝູແລ້ວ ມັນຍັງໄອ້ໄກ່ເດ້ນີ້. ໄກ່ນີ້ວະບາດນີ້ ເປັດກາບ ອັນເປັດເທບ. ໂອ້ ເປັດເທບກັບໄກ່ ທາງນອກເລີຍ. ເອີ ຢາຍເພິ່ນແລ້ວນີ້. ໄປບາດນີ້ ເພິ່ນຮັກເຂົ້າມາ ອັນນີ້. ນີ້ກໍພວກອາຫານບໍ ຈັກເປັດຈັກໄກ່. ໂອ້ ໄກ່ໂຕນັ້ນໃຫຍ່ຂະໜາດ ໂຕນັ້ນໄກ່ຕີວະ. ໄກ່ຕີ ໄກ່ອັນນັ້ນນີ້ແຫຼະ ພຸ້ນ ມັນຍັງບໍ່ເຂົ້າມາພຸ້ນ. ພຸ້ນ ມີແຕ່ແມ່ງາມໆ ໄກ່. ກຸກໆໆໆ ເປັດເທບນີ້ຄັນຂາຍຄືຊິໂຕ ຊິລາຄາແພງເວີຍ. ໂລໜຶ່ງກໍ 70 ພັນ. ມັນຈັກກິໂລນີ້ ໂຕນີ້ ໂຕຂາວນີ້? ໂອ້ ປະມານ 5 ໂລ 6 ໂລພຸ້ນເດ້. 5 ໂລ 6 ໂລ ໂລໜຶ່ງ 70 ພັນບໍ? ໂລໜຶ່ງ 70 ພັນເດ້. 6 ໂລ. ຈັບດີໆ ແມ່ ຈັບດີໆ ຈັບສອງປີກ. ເອີ ພໍ່ພັນມັນນີ້ນີ້. 6 ໂລບໍ່ນີ້? ຫຼຽວເບິ່ງນະພີ່ ຫຼຽວເບິ່ງກ້ອງ. 6 ໂລ. ພັນບາຫຼີ. ເອີ ເອົາ ພັນບາຫຼີ. ອີຫຍັງບາດນີ້? ມັນ ອັນນ່າ ມັນໄຂ່ຢູ່ພີ້ ເປັດອັນນີ້ນະ. ຮອກໄຂ່ມັນ ມັນໄຂ່ຢູ່ພີ້ ເກືອແລ້ວ. ມີໄຂ່ຢູ່ຫວາ? ມີ. ອັນນີ້ໄຂ່ເປັດທຳມະຊາດບໍ? ເປັດອັນນ່າ ເຂົາເອີ້ນເປັດກືບແຫຼະເນາະ. ເອົາໄຂ່ເປັດກືບ. ນີ້ມັນໄຂ່ແລ້ວນີ້. ໂອ້ ອັນນີ້ເອົາໄວ້ແມ່ນ ເອົາໄວ້ອັນເປັນຕົວລູກນ້ອຍ. ເອີ ມັນຟັກເອງ. ໂອ້ ເຮົາບໍ່ເອົາອອກ ເອົາບໍ່ເອົາບໍ່ຕົວນີ້? ນີ້ ຕົວນີ້ກໍມັນຟັກແລ້ວນີ້ ນີ້ ມັນລົ້ນຂົນແລ້ວມັນເປັນຊີ້ເດ້. ມັນຊິເປັນຕົວລູກເດ້ນີ້ເນາະ. ມັນໄດ້ 20 ປາຍມື້ແລ້ວບໍ່? ໂອ້ 30 ມື້ພຸ້ນມັນຈະແຕກ. ຕົວນັ້ນກໍໄຂ່ໃໝ່ຫັ້ນນະ. ໂອ້ ເອົາດຸມລົດມາໃສ່ກໍຖືວ່າ ເພິ່ນມັກອັນນ່າ ໄຂ່ໃສ່ຕີນລົດນີ້ເປັດ. ໂອ້ ເອົາເຟືອງມາໃສ່ແລ້ວກໍແລ້ວ. ນີ້ ຢູ່ນີ້ກໍມີພຸ້ນ 10 ປາຍແລ້ວ. ແລ້ວພວກໄກ່ກໍຢູ່ເທິງພີ້ເລີຍ. ໂອ້ ໄກ່ຢູ່ເທິງໆອີກ. ມັນຟັກໄຂ່ເລີຍ. ມີໄຂ່ບໍ່ລະນີ້? ຕົວນີ້ມີ. ບໍ່ ຕົວນີ້ມີຫວາ? ມີບໍ່? ໂອ້ ໄຂ່ມີ. ຕົວນັ້ນຟັກໄຂ່. ອັນນີ້ຟັກໄຂ່ເລີຍ ຟັກໄຂ່. ຟັກໄຂ່ອ້າຍນີ້ ໄປກວນບໍ່ໄດ້ ບໍ່ດີອີກເນາະ. ໂອ້ ມັນຫວງໄຂ່. ມັນສັບແຂນ. ສັບແຂນພວກເຮົາ. ໄກ່ອັນ ແມ່ໜຶ່ງກໍຟັກຢູ່ພີ້ນີ້. ນີ້ ອັນນີ້ກໍຟັກໄຂ່ນີ້. ໂອ້ຍ ໂອ້ ໄຂ່ມັນຄືອອກມານອກພີ້ ມັນສັບຕາ ເພິ່ນສັບກິນນະນີ້. ໂອ້ ມັນກິນໄຂ່ມັນເອງຫວາ? ກິນໄຂ່ເອງແຫຼະອ້າຍນີ້. ໂຕໃດມັນອອກມາມັນກິນບໍ່? ມັນຫິວຫຼາຍມັນກິນ. ໂອ້ ຈັບມັນກໍບໍ່ໜີ ໄຂ່ ໄຂ່ຢູ່ກອງນີ້ເດ້. ເພິ່ນຟັກໄຂ່ໄປຕອງບໍ່ໄດ້ລະສັບ ເຈັບ. ເຈັບແລ້ວແຕ່ລະມື້ ສວນອ້ອຍເນາະ ອ້ອຍນີ້ຫາກໍປູກວ່າເດືອນໃດ ເດືອນ 6 ເດືອນ 6 ເດືອນ 7. ຫວາ? ອັນນີ້ເປັນອ້ອຍ ອັນນ່າ ອ້ອຍເຂົາເຈົ້າອີບກິນນ້ຳຫັ້ນນະ. ອ້ອມສວນເລີຍ ອ້ອມສະເລີຍ. ເອີ ອ້ອມສະເລີຍ ປູກ. ແລ້ວກະ ມັນດີແນວໜຶ່ງ ເພາະວ່າແຖວນີ້ມັນນ້ຳຖ້ວມເນາະ ແຕ່ວ່າອ້ອຍນີ້ບໍ່ຕາຍ. ນ້ຳຖ້ວມປີກາຍກໍບໍ່ຕາຍ ແຮ່ງງາມຊ້ຳ. ມີ. ອັນນີ້ກໍຕົ້ນຂີ້ເຫຼັກ ຕົ້ນຂີ້ເຫຼັກນີ້ບໍ່ໄດ້ປູກດອກນີ້ນະ. ໂອ້ ມັນຫຼາຍ ງາມເດ້ເນາະ. ຟັນເທົ່າໃດແຮ່ງຂຶ້ນນີ້ນະ. ຟັນເທົ່າໃດແຮ່ງຂຶ້ນຫວາ? ໂອ້ ງາມ ງາມຫຼາຍເນາະ. ຍອດບັກໃຫຍ່ໆ ງາມໆ. ຂີ້ເຫຼັກນີ້ເປັນອາຫານ ແກງມັນເອົາໂລດງ່າຍໆ ງ່າຍໆເລີຍ. ນີ້ລະ ເປັດມັນກໍ ມີບ່ອນລອຍນ້ຳຫຼິ້ນ ມັນກໍສະອາດ. ເຮົາເກືອມາແລ້ວ ເຮົາໄຂປະຕູ ປະຕູກໍແບບອັນສະໄລເດ້. ມັນກໍແລ່ນຈັກ ກໍແລ່ນລົງມາ. ເອີ ມື້ແລງມາມັນກໍເຂົ້າມາ ເຮົາກໍລັອກໄວ້. ເອີ ປາກໍແລ່ນເຂົ້າມາໃນນີ້. ກໍທັນສະໄໝໜ້ອຍໜຶ່ງ ຫາກບໍ່ໄດ້ໃຊ້ຣີໂມດດອກລະ. ໃສ່ເຊືອກດຶງ. ແຕ່ວ່າກໍມີເຕັກນິກໜ້ອຍໜຶ່ງເນາະ. ອ້ອຍນີ້ກໍຢູ່ພຸ້ນກໍມີຕົ້ນ ອ້ອຍອີກສວນໜຶ່ງ ໂຕນີ້ໄດ້ຂາຍອ້ອຍອີກ ປະມານ 50 60 70 ຂຸມພຸ້ນແຫຼະ. ແບບວ່າປະຢັດເນື້ອທີ່ ກໍປູກບໍ່ໃຫ້ເຫຼືອຫຍັງ. ແຕ່ວ່າເຮົາ ເນື້ອທີ່ເຮົານ້ອຍ ແຕ່ວ່າໝູນໃສ່ເນາະ. ພວກກ້ວຍນີ້ກໍເປັນຫຼາຍແລ້ວ ກໍຕັດລົງມາເກືອໝູຕົວະ. ອັນນ່າ ໃບກ້ວຍຫັ້ນເຂົາມາຖາມຊື້ກໍບໍ່ໄດ້ຂາຍ. ເອົາໄວ້ໃຫ້ໝູ. ເອົາໄວ້ເກືອໝູກັບເກືອແບ້. ເອີ ແບ້ມັນຍັງອີກຢູ່. ໂອ້ ດຽວນີ້ແພງເດ້ ໝື່ນໜຶ່ງ ໝື່ນລະແສນພຸ້ນເດ້ ຄັນຂາຍ. ນອກຈາກອ້ອຍແລ້ວກໍມີບໍ່ໄດ້ເດ້ ອັນນ່າ ໜໍ່ໄຜ່ ໜໍ່ໄຜ່ ໜໍ່ໄຜ່ຈີນບໍ ໜໍ່ໄຜ່ກິມຊຸງບໍ ຊື່ເພິ່ນ. ພໍໄດ້ແກງໜໍ່ໄມ້. ເອີຍ ຄັນມັກແກງໜໍ່ໄມ້ກໍສອງສາມມື້ກໍໄດ້ແກງ. ໄດ້ແກງ. ເຜີໆກໍໄດ້ຂາຍ ເຂົາມາຖາມຊື້ກໍຂາຍໄປນຳເດ້. ນອກຈາກອ້ອຍແລ້ວກໍ ນີ້ ອັນນີ້ມັນເປັນສວນຄົວເນາະ. ສວນຄົວ ສວນຄົວນ້ອຍ. ນີ້ກໍ ອັນນີ້ແມ່ນອັນນ່າ ດອກດາວເຮືອງ. ເອີ ເອົາມາປູກ. ຫາກໍປູກໄດ້ຈັກມື້ນີ້ ປະມານ 20 ມື້ແລ້ວເນາະ. ດອກດາວເຮືອງ ປູກໄວ້ໃຫ້ເປັນດອກແລ້ວ. ເອີ ໄດ້ຍິນເພິ່ນວ່າມັນເປັນລາຄາເດ້ ປູກແລ້ວເພິ່ນຊື້ດອກມາຫຍັງນະ ພໍໄດ້ຂາຍວ່າຊັ້ນ ກໍລອງທົດລອງເບິ່ງ. ກໍຫຼາຍເຕີບເດ້ ມັນກໍງາມຕົວນີ້ນະ. ອັນນ່າ ທົດລອງປູກ 160 ບຽນ ອັນນີ້ນະ ຊື້ນຳເຂົາມາ. ໄດ້ 20 ມື້ອາຍຸມັນ ສ່ຳນີ້ແຫຼະ. ຄັນມັນໃຫຍ່ມາແລ້ວກໍຊິໄດ້ຫຍັບອອກຊະຕົວນີ້. ແມ່ນເບິດແລ້ວນີ້ ສອງຟາກຂ້າງເລີຍຕົວນີ້. ຖືວ່າປະຢັດເນື້ອທີ່ເນາະ. ພວກນີ້ແທ້ປູກກ່ອນແລ້ວ ໄດ້ຂາຍໄປສາມຊຸດແລ້ວ ອັນນີ້ນະ. ແລ້ວຍັງມີອື່ນໆອີກຕົວະ. ກໍບໍ່ແພງດອກ ໂລໜຶ່ງ 40 ພັນ ແຕ່ມັນເຮັດງ່າຍເດ້ ອັນນີ້. ນີ້ເນາະ ແລ້ວມັນກໍມີຜັກເດ້ ປູກຜັກ ອັນນ່າ ພໍໄດ້ ພໍໄດ້ໃສ່ປົນໃສ່ແກງ ຜັກຊອກຜັກຊີ ກັບປົ່ນກັບແຈ່ວແຕ່ລະມື້ຫັ້ນແຫຼະ. ມີຜັກຊີ ມີຜັກຕັງອູ ມີຜັກໂຫມ. ອັນນີ້ຫົວຂ່າ ຫົວຂ່າ ໝາກເລັ່ນ ໝາກເຜັດ ໝາກເຂືອ ໝາກເຂືອ. ໂອ້ ຖືວ່າຄົບແລ້ວເນາະ ຫອມເປ ຫອມຫຍັງກໍມີເບິດ. ໝາກເລັ່ນ ອ້ອຍກໍມີ ຢູ່ພີ້ກໍ ໂອ້ ພໍບໍ່ໄດ້ຊື້ຜັກກິນເນາະ ບໍ່ໄດ້ອອກຕະຫຼາດດອກ. ປະເພດຜັກມີຄົບເບິດ ຜັກສະຫຼອກສະຫຼັດ ຜັກໝາກເຜັດ ໝາກ ບໍ່ໄດ້ຄ່ອຍໄດ້ຊື້ເຂົາ. ມີຄົບ ມີຄົບ ບໍ່ໄດ້ຜັກຫຍັງອັນນີ້ ຫອມແປ້ນບໍ່ ຫອມຫຍັງ ພວກຫວຽດມັນມັກເລີຍນີ້. ຫອມປ້ອມ ຫອມຊີ ຫອມບົ່ວ. ໂອ້ ຖືວ່າຄົບເລີຍ. ແລ້ວກໍມີ ສະໝຸນໄພກໍມີ. ມື້ນີ້ໄດ້ເທົ່ານີ້ວ່າໄຂ່ເປັດນີ້? ເອີ ໄດ້ແລ້ວມື້ນີ້ ໄດ້ ກໍວ່າໄດ້ຂາຍ. ຄັນຊິຂາຍນີ້ ໄຂ່ໜຶ່ງເທົ່າໃດຂາຍນີ້? ຄັນຂາຍໃຫ້ໄທບ້ານເຂົາກໍແຕະໜຶ່ງ 90 ພັນ ຄັນໄປສົ່ງແມ່ຄ້າກໍ 80. ເຮົາຕ້ອງອັນໄດ້ ຕ້ອງອະນາໄມກ່ອນ ແລ້ວ ອະນາໄມແລ້ວເນາະ. ແຕະ 80 ພັນກີບ. ຄັນສົ່ງແມ່ຄ້າລະ 80 ຄັນໄທບ້ານມາຊື້ກໍ 90 ພັນ ໜ່ວຍໜຶ່ງ 3 ພັນກີບ. ຊິຂາຍແຕ່ໄຂ່ນີ້ກໍໄດ້ລະມື້ໜຶ່ງ 80 ພັນກີບ. ໄດ້ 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 80 ພັນກີບ ພໍໄດ້ຊື້ຫົວອາຫານໃຫ້ມັນ. ມື້ໜຶ່ງ 4-5 ໂດລາ ຊັ້ນເອົາໄປ. ໄລ່ສະຫຼຸບແລ້ວ ພຸ້ນແຫຼະ ຢູ່ອັນນັ້ນກໍມີ. ອັນນີ້ກໍແມ່ນເປັນເຫືອ ສະໝຸນໄພ ສະໝຸນໄພ ສະໝຸນໄພກໍມີ. ເອີ ອັນນີ້ກໍສະໝຸນໄພ ອັນນີ້ຕົ້ນນີ້ກໍຕົ້ນສະໝຸນໄພເດີ ນີ້ ສະໝຸນໄພ ໄວ້ແຕ່ໃສ່ຕົ້ມໄກ່. ພວກເຜັດບັກເຂືອ ມີຄວາມກ້າຢູ່ເດ້ເບ້ຍມັນ ພວກສະໝຸນໄພ. ອັນ ກໍ ຍາມໜາວກໍໄດ້ດິ ຜິງໄຟ. ຄັນຊ່ຳນີ້ໄດ້ຂາຍແລ້ວເດ້ນີ້ ອ້ອຍນີ້. ຂາຍໄດ້ແລ້ວບັດນີ້. ອັນນີ້ປູກແຕ່ປີກາຍ. ເອີ ມັນກໍໃຫຍ່ສູງເຕີບເດ້. ອັນ ແປດລຳເກົ້າລຳນີ້ກໍ 120,000. ສູງເຕີບແລ້ວ. ຖືວ່າຂາຍໄດ້ແລ້ວຄັນຊ່ຳນີ້ ຄືພວກນັ້ນຫາກໍປູກໃໝ່. ຈັກປີແລ້ວຢູ່ນີ້? ມັນຫຼາຍປີເຕີບແລ້ວ. ໂອ້ ໄດ້ 8 ປີແລ້ວເດ້ ແຕ່ 2018 ມື້ວັນທີ 14 ນີ້ກໍຄົບຮອບ 8 ປີແລ້ວ ວັນວາເລັນທາຍ. ກໍມີລົດຈັກຄັນໜຶ່ງ ສຳລັບໄປໄກ ທາງໄກ. ອັນນີ້ກໍພັນລະຍາເພິ່ນກໍ ໂອ້ໂຫ ຕົ້ມ ຫຼັກ ເຮັດຫຍັງກິນນີ້? ເຮັດປົ່ນຫວາ? ຢ່າວ່າມັນສະຫວາດສະເຫວີຍ ຫຼຽວໄປຂ້າງນອກກໍມີ ປາ ປາໃສ່ເບັດມາເດ້. ມັນກໍແມ່ນຂອງເພິ່ນໝົດຜູ້ດຽວ ທີ່ວ່າເຫັນຫົວແມ່ນຂອງຄົນອື່ນ ແຕ່ຂອງເພິ່ນມັນຟາກກັບນີ້ ຟາກກັບນີ້ ຢູ່ຕາມທຳມະຊາດ ເສດຖະກິດແບບພໍພຽງ. ລາຍໄດ້ເຈົ້ານີ້ມີແຕ່ເທົ່ານີ້ຫວາ? ອັນແຕ່ລະມື້ນີ້. ເອີ ກໍມີແຕ່ອັນ ລ້ຽງເປັດລ້ຽງໄກ່ຂາຍ ລ້ຽງເປັດລ້ຽງໄກ່ ຂາຍເປັດ ຂາຍໄກ່ ຂາຍໝູ ຂາຍໝູ ຂາຍໄຂ່ ຂາຍໄກ່. ແຕ່ວ່າປີຕໍ່ປີ ເລົ່າປີເລົ່າ ເລົ່າໄປເລົ່າມາກໍແບບນີ້ ຊີວິດ. ແມ່ນ. ບໍ່ມີລາຍໄດ້ຫຍັງ ແບບບໍ່ມີລາຍມີການຄືຄົນອື່ນວ່າຊັ້ນໄປ. ເຮົາມີແຕ່ດຳລົງຊີວິດແບບປະຊາຊົນ ແບບອັນຊາວໄຮ່ນາ ຊາວໄຮ່ນາ. ຄັນບໍ່ເຮັດແລ້ວມັນບໍ່ມີກິນເລີຍ. ບໍ່ແລ້ວ ບໍ່ໄດ້ຈັກກີບເລີຍ. ບໍ່ແລ້ວ ກີບໜຶ່ງກໍບໍ່ໄດ້ ເຮົາຕ້ອງໄດ້ເຮັດ. ຄັນບໍ່ເຮັດກໍບໍ່ມີລາຍໄດ້ເລີຍ. ເອີ ຄືອາຍຸດຽວນີ້ກໍ 66 ປີແລ້ວ ກໍເຮົາຕ້ອງໄດ້ເຮັດຄືເກົ່າ. ບຳນານກໍຢູ່ບໍ່ໄດ້ ເພາະວ່າມັນບໍ່ມີບຳນານ. ແລະບຳນານເຮົາ ເອີ ບຳນານຕ້ອງໄດ້ເຮັດ ບຳນານຢູ່ລາວຕ້ອງໄດ້ເຮັດໄດ໋. ເອີ ບໍ່ຄືບຳນານຢູ່ເມືອງນອກ. ບໍ່ມີບຳນານ. ເອີ ບາງເມືອງນອກນີ້ 60 ປາຍແລ້ວ ແປວ່າເຂົາບຳນານແລ້ວ ເງິນເຂົາມາທຸກເດືອນ. ອັນນີ້ເງິນບໍ່ມາ ຕ້ອງໄດ້ເຮັດ ບຳນານຢູ່ລາວ. ຊື້ນ້ຳ ຊື້ອັນອາຫານສັດ. ເອີ ມັນຕ້ອງໄດ້ເຮັດ ກໍຈັ່ງຊັ້ນລະເນາະ. ລ້ຽງຊ່ຳນີ້ກໍເດືອນໜຶ່ງກໍປະມານ 3 ລ້ານອາຫານສັດ. ເອີ ເຮົາຕ້ອງຂາຍໄດ້ເດືອນໜຶ່ງລະ 4-5 ລ້ານພຸ້ນແຫຼະ ຈັ່ງຢູ່ໄດ້. ສະຫຼຸບແລ້ວເດືອນໜຶ່ງ 4-5 ລ້ານບໍ ເງິນເຂົ້າມານີ້? ທັງລາຍ ຕົ້ນທຶນມັນອາຫານມັນກໍຕົກ 3 ລ້ານແລ້ວເດ້. ເອີ ກໍວ່າ 5 ລ້ານ 6 ລ້ານ. ເອີ ກໍເງິນບໍ່ເຫຼືອ ມາຊື້ນັ້ນນີ້ໝົດໄປເລີຍບໍ? ບໍ່ໄດ້ເຫຼືອ. 3 ລ້ານລະໄດ້ເຫຼືອກໍ 2-3 ລ້ານ. ບໍ່ມີເງິນທອນເລີຍ. ບໍ່. ກໍເຫຼືອເລັກໆນ້ອຍໆ ກໍຊື້ເບຍລັງໜຶ່ງກໍແລ້ວໄປ. ແມ່ນແຫຼະ. ເອີ ໝົດເທົ່ານັ້ນ ຊີວິດຢູ່ບ້ານ. ທ້າຍເດືອນມາກໍໄດ້ເບຍແກັດໜຶ່ງ ເບຍໜຶ່ງ ເຫຼືອເທົ່ານັ້ນແລ້ວໄປ. ອັນນີ້ກໍເສດຖະກິດພໍພຽງຕົວະຊັ້ນນະ. ເສດຖະກິດ ພໍພຽງ ແບບອັນນ່າ ຢູ່ແບບສະບາຍໆ ສະບາຍໆ ບໍ່ດີ້ນລົນຫຍັງໝົດ. ຢາກດີ້ນລົນ ແຕ່ມັນຫາກເຮັດບໍ່ໄດ້ເນາະ. ກໍມີຫຼາຍໆຄົນ ຊີວິດແບບບ້ານເຮົາກໍໄດ້. ແມ່ນ ປ້ອງກັນກໍໄດ້. ນີ້ມີທະຫານປ້ອງກັນອີກຕົວນີ້ນະ. ອາລັກຂາ ບັກດຳກັບອີດອກທອງ. ກໍຊີວິດບ້ານໄຮ່ບ້ານນາ ຫຼືວ່າເຮົາບໍ່ມີລາມີການ ກໍຈຳເປັນຕ້ອງໄດ້ເຮັດແນວນີ້ແຫຼະພີ່ນ້ອງເອີຍ ເພາະວ່າຢູ່ລາວເຮົາມັນແຕກຕ່າງກັບເມືອງນອກ. ຫຼາຍໆຄົນກໍແບບເຫຼົ່ານີ້ແຫຼະ ຊີວິດແບບດຽວກັນເລີຍ ມີຫຼາຍເປີເຊັນ ຖ້າວ່າບໍ່ມີລາມີການ. ຄັນຍັງໜຸ່ມຍັງນ້ອຍກໍມີລາມີການ ກໍຕ້ອງໄດ້ໄປການ ກໍອາໄສກິນເງິນເດືອນ. ຖ້າບໍ່ມີເງິນເດືອນກໍຕ້ອງອາໄສດ້ວຍລຳແຂ້ງຂອງຕົວເອງ ເຮັດທຸກຢ່າງເພື່ອວ່າເອົາຊີວິດໃຫ້ລອດ. ປານນັ້ນກໍຍັງລ້ຽງລູກລ້ຽງເຕົ້າໄດ້ໃຫຍ່ຫຼາຍຄົນເນາະ ກໍໄດ້ເນາະ ຢູ່ຈັ່ງຊີ້ກໍໄດ້ເນາະ. ເອີ ຕາມທຳມະຊາດ. ເອົາ ບໍ່ມີຫຍັງຊິເວົ້າເພີ່ມເຕີມອີກຫວາ ທີ່ວ່າຢາກເວົ້າເຂົ້າໃນວິດີໂອ? ບໍ່ມີລະ ຊ່ຳນີ້ລະເນາະ. ມີແຕ່ວ່າປີໃໝ່ນີ້ແປວ່າຕຽມຂາຍໝູນ້ອຍອອກ. ເອີ ພໍໄດ້ຂາຍຢູ່ ພໍໄດ້ຂາຍ ເພາະວ່າພໍມີເງິນຊື້. ເອີ ບໍ່ຊື້ເຮົາກໍປີ້ງຊຸມກັນ. ເອີ ປີ້ງຊຸມກັນ. ເອົາ ຂອບໃຈເດີທີ່ວ່າໝູ່ຄູ່ເຂົ້າມາຕິດຕາມວິດີໂອນີ້ເດີ.